ຮອດກ່ອນ ໂອ້ ລົດຄັນນີ້ມາຮອດກ່ອນ. ສະບາຍດີພີ່ນ້ອງ ມື້ນີ້ເພິ່ນເອົາພະມາ ຊິພາເບິ່ງເພິ່ນເອົາພະມາຖວາຍບ້ານນາຈິກເນາະພີ່ນ້ອງ. ນີ້ເພິ່ນເອົາມາຖວາຍຂຶ້ນສິມ. ນີ້ໆ ພີ່ນ້ອງ ເພິ່ນເອົາມາໄວ້ນີ້. ອັນນີ້ກໍຄືເພິ່ນເສີມນ້ຳເນາະ. ແມ່ນ ກຳລັງຊິໄປ ຟຣີບໍ່ນີ້? ຟຣີ ຟຣີ. ເຊີນພໍ່ເຖົ້າກ່ອນ ພີ່ນ້ອງ. ບັນຍາກາດເນາະ ເພິ່ນເອົາພະມາຖວາຍເນາະ ແຕ່ສະຫວັນພຸ້ນເດ້ພີ່ນ້ອງເອີຍ. ມູນຄ່າ 50,000 ພຸ້ນແຫຼະເພິ່ນວ່າ. ນີ້ຄືບັນຍາກາດເນາະ. ອັນນີ້ກໍຄືນ້ຳອົບນ້ຳຫອມເນາະພີ່ນ້ອງ. ມັນກໍແມ່ນສອງຂ້າງທາງ ໄວ້ສົງພະ ແມ່ນບໍ່? ບັນຍາກາດກໍດີດີ ຄືຝົນຊິຕົກນີ້. ເນາະ ເອົາມາ ຄຶ້ມມາແລ້ວໃດ໋. ເອົາ ຍັງບໍ່ໄດ້ຫວ່ານບໍ່? ຕອນນີ້ປະຊາຊົນກຳລັງລົງມາເນາະພີ່ນ້ອງ ປະຊາຊົນບ້ານນາຈິກເຮົາ ຄຶກຄັກ ຄຶກຄັກ ກຳລັງຄຶກຄື້ນ. ເບິ່ງ ໄປເບິ່ງໃນນີ້ພີ່ນ້ອງ. ນີ້ເພິ່ນກໍມາແຈກນ້ຳເນາະ ນີ້ ໃຜຢາກກໍກິນໄດ້ ກິນຟຣີເນາະພີ່ນ້ອງນີ້. ເຂົາເຈົ້າຈັບເອງ ເຂົາເຈົ້າເອົາໄປ ເຮົາກໍຈັບເອງ. ກິນຟຣີນະ ໃຜຢາກໄດ້ນ້ຳຫຍັງກໍເອົາເນາະພີ່ນ້ອງເພິ່ນວ່າ. ອັນນີ້ກໍຄືປະທານ ຄົນຍັງບໍ່ທັນຫຼາຍປານໃດເນາະພີ່ນ້ອງ ພະເພິ່ນທັນໄດ້ມາຮອດເນາະ. ຝົນກໍຢາກລົງເມັດລະ. ເອົາຂຽນສະກ່ອນ ໃຫ້ຜູ້ໃຫຍ່ບ້ານຂຽນ. ໂອ້ ລູກແມ່ໃຫຍ່ເນາະ ລູກພໍ່ໃຫຍ່ເລັງ. ບັນຍາກາດເນາະ. ຄອບຄົວທ້າວອຶ່ງນາງໜູ ລູກແມ່ໃຫຍ່ຕູ. ໃຜຢາກມາຕໍ່ຍອດເດີພີ່ນ້ອງ ເພິ່ນປະກາດຊຸມື້ ເພິ່ນຮັບຊຸມື້. ແມ່ຍົງ ສ້າງສາພັດທະນາວັດເນາະ. ພ້ອມດ້ວຍ ຄືເຈົ້າອາວາດເນາະພີ່ນ້ອງ ຍາພໍ່ເຖົ້າ. ອັນນີ້ຂອງເຮົາ ທ້າວດອງ ຄອບຄົວທ້າວດອງນາງຄູ. ບາດພະເພິ່ນມາຮອດ ຊິໄດ້ຖ່າຍອີກເທື່ອໜຶ່ງເນາະພີ່ນ້ອງເນາະ. ຕອນນີ້ກໍຢຸດໄປກ່ອນແປັບໜຶ່ງ. ເບິ່ງສິມບ້ານນາຈິກເນາະພີ່ນ້ອງ. ນີ້ກໍຢູທູບເບີຄືກັນເດ້ນີ້ ເພິ່ນກໍໄດ້. ງາມບໍ່ພີ່ນ້ອງ? ເພິ່ນເອົາມາຖວາຍໃນນີ້ແຫຼະເນາະພີ່ນ້ອງ ພະໃຫຍ່. ດຽວເພິ່ນກໍຊິມີສົມໂພດພະ ຄືຊິເປັນປີໜ້າພຸ້ນແຫຼະພີ່ນ້ອງ. ພີ່ນ້ອງ ເພິ່ນກໍຊິເອົາຂຶ້ນໜ້າຕ່າງນີ້ເນາະພີ່ນ້ອງ. ຄືກຸດເນາະພີ່ນ້ອງ ກຸຕິໝ່ອງເພິ່ນນອນ ເກົ່າແກ່ ຕັ້ງແຕ່ພໍ່ແຕ່ແມ່ເພິ່ນເດ້ພີ່ນ້ອງເອີຍ. ບໍ່ມີໃຜຄື ແລ້ວກໍບໍ່ຄືໃຜ. ບັນຍາກາດເນາະ ມາດ້ວຍຝົນເນາະພີ່ນ້ອງນີ້ ເພາະມັນຖືກຍາມນາ. ນາງຈອກກໍໄດ້ລົງມາເນາະພີ່ນ້ອງ ມາຮັບພະ ມາຍ່າງ ເພິ່ນມາຮັບພະພຸດທະຮູບ. ນີ້ ຝົນລົງເມັດແລ້ວພີ່ນ້ອງ. ອູ້ ມາຊຸ່ມເຢັນ ປັກຊຸ່ມ ຊຸ່ມເຢັນ. ຝົນລົງແລ້ວ. ໂອ້ ຝົນຕົກແລ້ວພີ່ນ້ອງ ຢ່າງແຮງເລີຍ. ເພິ່ນເຈົ້າພາມາຖວາຍ ແຮງຕົກ ເໝືອນຝົນກໍໄປຫຼາຍເດ້ເນາະພີ່ນ້ອງ. ຄືມາແຮງແທ້. ນີ້ຄືດ້ານໃນເນາະ ດ້ານໃນສິມເນາະພີ່ນ້ອງ. ຄອບຄົວໄປນີ້ ພໍ່ໃຫຍ່ສົມ ໝ່ອງຊິເອົາພະມາໄວ້ເນາະພີ່ນ້ອງ. ນີ້ຄືຂ້າງໃນ ໝ່ອງເພິ່ນຊິມາປະດິດສະຖານ. ຢູ່ວັດບ້ານສົມສະອາດນາຈິກເນາະພີ່ນ້ອງ. ໂອ້ ຝົນຕົກແຮງອີ່ຫຼີ. ບັນຍາກາດລອບໆເນາະ ຝົນເມັດໃຫຍ່ຊ້ຳພີ່ນ້ອງເອີຍ. ອຸ້ຍ ຊຸມນັ້ນບໍ່ລົງມາເລີຍ ຕາກຝົນຢູ່ຫັ້ນແຫຼະ. ປາດ ແຮງໆ ພີ່ນ້ອງ ຝົນຕົກຊົ່ວໂມງໜຶ່ງແລ້ວ ຍັງບໍ່ເຊົາຢູ່ເນາະພີ່ນ້ອງ. ມາກັບຝົນອີ່ຫຼີເນາະ ພະພຸດທະຮູບເຮົານີ້. ນີ້ເຮັດນາອຸດົມສົມບູນເນາະພີ່ນ້ອງ ຊາວບ້ານນາຈິກເຮົາ ປູດນີ້. ແຮງອີ່ຫຼີ ເມັດໃຫຍ່ພ້ອມຝົນນະພີ່ນ້ອງ. ນັ້ນກໍຄືລູກສາວເນາະພີ່ນ້ອງ ຫຼິ້ນຢູ່ ສາວຫຼ້າ. ຂະບວນແຫ່ພະພຸດທະຮູບເຮົາມາຮອດແລ້ວເນາະພີ່ນ້ອງ. ເພິ່ນກໍມາຫຼາຍຄັນຢູ່ເນາະພີ່ນ້ອງ. ພາບບັນຍາກາດລວມໆເນາະພີ່ນ້ອງ. ເອົາລົງນີ້ໂລດແຫຼະນີ້ ໄດ້ໂລດພໍ່. ສັດທາເພິ່ນກໍຫຼາຍເດ້ເນາະພີ່ນ້ອງ. ເກີດບັນຫາເນາະ ຄືບໍ່ມີໝ່ອງໄວ້ລົດເນາະພີ່ນ້ອງ. ນີ້ມີເຄນກໍມາແລ້ວ. ເບິ່ງເພິ່ນຈະເອົາຂຶ້ນຈັ່ງໃດເນາະພີ່ນ້ອງ. ພາກັນຖືໂທລະສັບພຽບເລີຍເຮົາ ຫຼືຈະເອົາຂຶ້ນທາງໜ້າບໍ່ເນາະ. ນີ້ເນາະ ພຸດທະຮູບເນາະພີ່ນ້ອງ ຖືວ່າອົງໃຫຍ່ສົມຄວນ. ມູນຄ່າເພິ່ນ 50,000 ແຕ່ບໍ່ຮູ້ວ່າຊິລົ້ມບໍ່ເນາະ ປະກັບປະຕູເພິ່ນ ຊຸມປະຕູ. ໄດ້ຍອດເທົ່າໃດແລ້ວ ຈະເອົາມາຕໍ່. ຄັນບໍ່ທັນຮູ້ຍອດ ບໍ່ຈັນຕໍ່ບໍ່ເປັນໄດ໋ ຕໍ່ ທາງເຮົາກໍເປື້ອນຫຼາຍເນາະ ທາງເຮົາ ເນາະ. ໄດ້ຈັກຕື້ແລ້ວວ່າຊັ້ນເນາະ. ຮຽບຮ້ອຍຈັກຕື້ແລ້ວ ສາທຸ ບຸນສັນເຂົ້າ. ເອົາ ຢ່າເພິ່ນວ່າ ນີ້ຄືຂອງເພິ່ນນຳມາຖວາຍເນາະ. ຖວາຍຕໍ່ຍອດເພິ່ນ ກິນເດີ ກິນເດີ. ພະສົງກໍຫຼາຍຢູ່ເດ້ເນາະ. ໃສ່ເບິ່ງບັນຍາກາດເນາະ. ຂັ້ນຕອນເນາະ ຂັ້ນຕອນເພິ່ນຈະເອົາພະພຸດທະຮູບຂຶ້ນປະດິດສະຖານຢູ່ສິມເນາະ. ສະບາຍຕັ້ງໃຈປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມດັ່ງຄວາມມຸ່ງມາດປາດຖະໜາທຸກ. ມາແລ້ວເນາະພີ່ນ້ອງ ເຮົາກໍຕ້ອງຫຼົບ ຫຼົບ ຂໍອະນຸໂມທະນາເດີ ນຳແມ່ອອກແກ້ວ ມາສົ່ງຈະເລີນຍິ່ງໆໄປ. ອໍ ກໍອະນຸໂມທະນາ ເອົາໜ້າຕັກຂຶ້ນກ່ອນ ຍອມພຸດທະບໍລິສັດທັງຫຼາຍ ຈະໄດ້ຮ່ວມໂມຮ່ວມອຸປະໂມທະນາປະກອບສ່ວນ ສົ່ງບຸນສົ່ງຍອດສົ່ງເດີ ສາທຸ ສາທຸ. ຂອງສະພານບຸນສະພານກຸສົນໃນບໍວອນພຸດທະສາສະໜາ ສະນັ້ນກໍຂໍໂທດ ພີ່ນ້ອງ. ຖືວ່າວັນທີ ສົນເຫຼົ່ານີ້ ຈົ່ງສະທ້ອນຍ້ອນກັບໃຫ້ຄອບຄົວຈະເລີນຍິ່ງໆຂຶ້ນໄປດ້ວຍເຖີດ ສາທຸ. ທ້າວບຸນທະວີ ນ້ອງມາແລ້ວ ມາແລ້ວ ບ້ານໂນນສະຫວັນ ອະນຸໂມທະນາຕໍ່ຍອດອີກ 100,000 ກີບ. ຕໍ່ມາກໍຂໍອະນຸໂມທະນານຳ ສາ ທຸ ສາທຸ ພີ່ນ້ອງ ນາງນິຕະຍາ ສາມົນຕີ. ຕໍ່ມາກໍຂໍອະນຸໂມທະນາທ້າວໂຈອີ້ ອະນຸໂມທະນາ ບ້ານໂນນສະຫວັນ ອະນຸໂມທະນາຕໍ່ຍອດ 100,000 ກີບ. ສາທຸ ສາທຸ. ຕໍ່ມາກໍຂໍອະນຸໂມທະນານຳ ຟ້າຝົນກໍເປັນໃຈ ພີ່ນ້ອງ ທ້າວສອນເພັດ ພ້ອມຄອບຄົວ ນາງອຳພາມີ ບ້ານໂພໄຊ ອະນຸໂມທະນາຕໍ່ຍອດອີກ 100,000 ກີບ ສາທຸເດີ ໄຕ່ໃຫ້ພົ້ນ ທ່ານເຈົ້າໄດ້ພາຂຶ້ນສູ່ສະຫວັນເດີ. ຖ້າບໍ່ຢ່າງນັ້ນ ຍາມເຈົ້າຢູ່ໂລກນີ້ ໃຫ້ເຈົ້າພໍແຕ່ເງິນຄຳແກ້ວ ແນວໃດໃຫ້ລຸງລັງ ໃຫ້ໄດ້ໄປຝາກຂັງມື້ລະ 7-8 ລ້ານ. ຕົວຍາດໂຍມພຸດທະບໍລິສັດທັງຫຼາຍ ໄດ້ຮ່ວມກັນອະນຸໂມທະນາຕໍ່ຍອດບຸນຕໍ່ຍອດກຸສົນ ໄດ້ທຳບຸນຮ່ວມຊາດ ຕັກບາດຮ່ວມຂັນ ກິນເຂົ້າຮ່ວມພາ ກິນປາ ຈະມີສັດທາ ສ້າງພະພຸດທະຮູບມູນຄ່າ 35 ລ້ານກີບ. ຕໍ່ມາກະຂໍອະນຸໂມທະນາເດີ ຄອບຄົວອາຈານວຽດ ອາຈານວຽດ ຫຼືວ່າ ສີລະວັດ ບ້ານຈອມແກ້ວ ກໍໄດ້ຕໍ່ຍອດ ອາຍຸນັ້ນປັນໃຈ 100,000 ເປັນອະນຸໂມທະນາໃນການຖວາຍພະພຸດທະຮູບ ຮ່ວມບຸນຮ່ວມກຸສົນນຳເຈົ້າພາບເຈົ້າສັດທາເພິ່ນ. ສາທຸ ຂໍໃຫ້ເປັນສະພານບຸນສະພານກຸສົນ ເດີ ທ່ານ ເຈົ້າປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງຄຳ ມາແລ້ວ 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 ພີ່ນ້ອງ ມາແລ້ວ. ເກີດບັນຫາເນາະພີ່ນ້ອງ ບໍ່ລົມ ເລີຍຢູ່ 3 ເຊັນ 3-4 ເຊັນພີ່ນ້ອງເນາະ ເລີຍ ກົວບໍ່? ມາຕິດຕົວນີ້ອີກພ້ອມເນາະ ມາຕິດເປັນ 10 ເຊັນ ອໍ 20 ເຊັນເນາະ ຈະໄດ້ຕັດເນາະພີ່ນ້ອງ ຕັດດອກບົວອອກ ແລ້ວຄ່ອຍຕໍ່ເອົາ ແຕ່ວ່າເອົານີ້ລົງນີ້ໜ້າຊິພໍດີ ເພິ່ນວ່າອີ່ມໃຈ ອີ່ມໃຈກໍຄື ສະຫຼຸບແລ້ວຄືເພິ່ນຊິເອົາໄວ້ນອກກ່ອນເນາະພີ່ນ້ອງ ນອກກ່ອນເດີ ແພງບູຊາ ພ້ອມດ້ວຍຄອບຄົວ ແລະ ລູກຫຼານ ຍາດຕິພີ່ນ້ອງ ທັງຜູ້ຢູ່ໃກ້ ມື້ສົມໂພດພະແລ້ວ ເພິ່ນຈັ່ງຊິເອົາເຂົ້າໃນເນາະພີ່ນ້ອງ ມີບ້ານຈອມແກ້ວ ບ້ານວຽງສະຫວັນ ບ້ານໂພໄຊ ບ້ານທ່າເມືອງ ແລະ ບ້ານອື່ນ ຂໍຈົບຄລິບນີ້ພີ່ນ້ອງເດີ ພີ່ນ້ອງທາງບ້ານນາຈິກກໍໄດ້ພ້ອມ ເກີດບັນຫາເນາະພີ່ນ້ອງ ບໍ່ລົມ ເລີຍຢູ່ 3 ເຊັນ 3-4 ເຊັນພີ່ນ້ອງເນາະ ເລີຍ ກົວບໍ່? ມາຕິດຕົວນີ້ອີກພ້ອມເນາະ ມາຕິດເປັນ 10 ເຊັນ ອໍ 20 ເຊັນເນາະ ຈະໄດ້ຕັດເນາະພີ່ນ້ອງ ຕັດດອກບົວອອກ ແລ້ວຄ່ອຍຕໍ່ເອົາ ແຕ່ວ່າເອົານີ້ລົງນີ້ໜ້າຊິພໍດີ ເພິ່ນວ່າອີ່ມໃຈ ອີ່ມໃຈກໍຄື